ໂກ ກຣາບສະບາຍດີ FC ທຸກທ່ານແລ້ວກັນເນາະ ເຊັ່ນເຄີຍເດີພີ່ນ້ອງເນາະ. ເອົາ ຖ້າໃຜສົນໃຈລົດແມັກໂຄເນາະ ໂຕນີ້ເປັນລົດແມັກໂຄຢູ່ໃສເນາະ 85-8 ພີ່ນ້ອງ ຈົບການຂາຍຢູ່ທີ່ 280 ລ້ານເນາະ 280 ລ້ານ ຈັກໂຄດດີເລີຍ ຈັກຄັກ ໄຮໂດຣລິກຄັກເນາະ ໂອ້ຍ ບ່ອນຍ້ອຍບ່ອນຊຶມເນາະ. ໂອ້ໂຫ ແບບວ່າເຮັດວຽກບໍ່ມີຄວັນມາຫຍ້ອງມາແຍງອອກມາເດ້ພີ່ນ້ອງເອີຍ. ອັນນີ້ເຂົາເອີ້ນວ່າລົດລອຍເນາະ ລົດລອຍມັນຕ້ອງແບບນີ້ເນາະພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ແຕ່ງເພງມື້ນີ້ເນາະ ມື້ນີ້ບໍ່ໄດ້ແຕ່ງເພງ ມາຈັດການເລື່ອງບຸກເບີກປ່າມື້ນີ້ ເປັນບຸກເບີກປ່າ ປ່າໜຸ່ມ ປ່າ ເຂົາເອີ້ນວ່າປ່ານ້ຳກະຊະເນາະ. ເປັນບຸກເບີກປ່ານ້ຳກະຊະ ໂອ້ໂຫ ແບບວ່ານ້ຳກະຊະລ້ວນໆເລີຍພີ່ນ້ອງເອີຍ. ແບບບອກເລີຍວ່າ ໂອ້ ສຸດເລີຍກໍພິລຶກ ລື່ນກັບລົດແມັກໂຄຫຼາຍເນາະ ລົດແມັກໂຄ 80 ແຕ່ວ່າຊຸມໄພນີ້ມັນໜ້າຈະ 320 ໄປເຮັດວຽກເນາະ ຫຼືວ່າ HK 200 ຂອງໂກເບໜ້າຈະດີກວ່າເນາະ. ແຕ່ວ່ານີ້ບໍ່ເຄີຍຢ້ານເນາະ ອັນນີ້ລຸ້ນນີ້ບໍ່ເຄີຍຢ້ານ ເພາະວ່າເກົ່ານະພີ່ນ້ອງ ໄອ້ບອກເລີຍວ່າມັນເກົ່ານະ. ຈັດໄປເນາະ ຍັງບໍ່ເຫຼືອຫຼາຍເນາະ ຍັງເຫຼືອຢູ່ແຄ່ອີກປະມານສາມຫຼືສີ່ຊຸມມື້ນີ້ ສາມສີ່ຊຸມກໍຖືວ່າໂອເຄເນາະ. ແຕ່ຮູ້ສຶກວ່າຝົນໜ້າຈະມາບໍ່ນີ້ ຮູ້ສຶກວ່າຝົນໜ້າຈະມາ ຖ້າຝົນມາທາງໃດກໍແຈ້ງຫາເລີຍເດີພີ່ນ້ອງເດີ. ຖ້າຝົນມາທາງໃດກໍແຈ້ງຫາເນາະ. ມື້ນີ້ກໍງົດການແຕ່ງເພງໄປກ່ອນເນາະ ອາດຈະເປັນມື້ແລງເນາະ ອາດຈະໄດ້ຈັກເພງສອງເພງເນາະພີ່ນ້ອງເນາະ. ເອົາ ຍົກໄປເລີຍ ໄປ ຈັດໄປເລີຍ ອຸ້ຍ ບອກເລີຍວ່າສຸດຈັດແນ່ນອນພີ່ນ້ອງເອີຍ. ກໍເປັນເລື່ອງປົກກະຕິຂອງລົດແມັກໂຄເນາະ ເວລາການເຮັດວຽກກໍການບຶກບືນລຸຍ ຕ້ອງລຸຍແບບເຕັມທີ່. ເດ້ ກຳລັງວ່າຊິບອກວ່າເອົາຖົງໄປຝາກມັນກໍໄດ້ເນາະ ລາວພະຍາຍາມຊິເອົາມາຝາກນີ້ເບິດ. ໜ້າຈະຖົງໄປຝາກໄດ້ກໍໄດ້. ກໍຖືວ່າຖ້າໃຜສົນໃຈເນາະ ລົດປາກຊັນແຂວງບໍລິຄຳໄຊເນາະ ຕົວຈິງສຽງຈິງ ຖາມເບິ່ງດູພີ່ນ້ອງວ່າຫຼໍ່ຢູ່ບໍ່ເນາະ. ເອົາໄປຝາກເລີຍ ເອົາໄປຝາກເລີຍ. ກໍຖືວ່າໂອເຄເນາະພີ່ນ້ອງເນາະ ຖ້າໃຜສົນໃຈຈະບຸກເບີກປ່າ ຫຼືວ່າຈະເຮັດວຽກເຮັດງານກໍແຈ້ງຫາກັນໄດ້ເນາະ. ຊ່ວງບໍ່ທັນຂາຍກໍເອົາໄປເຮັດວຽກກ່ອນພີ່ນ້ອງເອີຍ. ມັນກໍໄດ້ຫຼາຍຮູບແບບເນາະ. ນີ້ໄດ້ເບິ່ງເອົາພີ່ນ້ອງ ບອກເລີຍວ່າສຸດຈັດ ຊຸມໄພແຕ່ລະຊຸມ ມັນບໍ່ແມ່ນທຳມະດາເນາະ. ໃຜສົນໃຈທັກຫາໄດ້ ເບີໂທດຽວຊິແປະໄວ້ຢູ່ໃຕ້ຄອມເມັນບໍ່ ຫຼືວ່າຢູ່ໜ້າໂປຣໄຟກໍໄດ້ເນາະ. ຖ້າໃຜສົນໃຈກໍທັກຫາກັນໄດ້ພີ່ນ້ອງເອີຍ. ຂາຍຈິງຂອງແທ້ເນາະ ຂອງແທ້ແນ່ນອນ. ຕາມນີ້ວ່າໄປເນາະ ບອກເລີຍ. ອັນນີ້ຜູ້ຊົມຂອງເຮົາກໍມາຊົມເນາະ. ຈັດ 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 ພີ່ນ້ອງ ຈັດໄປ ຈັດໄປ. ເຈົ້າ ເອົາ ຝາກຄລິບນີ້ໄວ້ ກົດໄລ ກົດແຊໃຫ້ເດີພີ່ນ້ອງເດີ.